ສະບາຍດີຕອນເຊົ້າທຸກຄົນ ມາເກັບດອກອັນນີ້ໄປໄວ້. ໂອ້ຍ ມັນເຊົາໝົດແລ້ວເນາະ. ອັນນີ້ເຂົາເຈົ້າເອີ້ນດອກ ອັນຂ້ອຍລະຮ້ອງດອກຊອນໃຫຍ່ເນາະ ດອກມະລິໃຫຍ່ບໍ. ໂອ້ຍ ມັນແກ່ ມັນອັນນັ້ນໝົດເລີຍທຸກຄົນເອີຍ. ເກັບໄປໄວ້ນະ ຫອມ ຫອມ ຫອມໃນເຮືອນ. ດອກນີ້ເດ້ ເຊົາແລ້ວ ເກັບອັນນີ້ນີ້ ດອກເຊົາໆນີ້. ໂອ້ຍ ຍຸງກໍໄດ້ ເກັບໄປໄວ້ ຫອມເດ້ທຸກຄົນ. ນີ້ ສອງໂຕນີ້ກໍໄດ້. ໂອ້ຍ ວຸ່ນວາຍແທ້ເນາະ. ໂຕໃດຍັງງາມໆ ກໍປະໄວ້ໃຫ້ມັນງາມກ່ອນ. ເອົາດອກເຊົາ ກິ່ນມັນຈະຫອມ ໂຕເຊົາໆນະ ຫອມ ຫອມແຮງເດ້. ຫອມອີ່ຫຼີ ໄປໄວ້ໃນເຮືອນ ໄປໄວ້ບ່ອນອັນ ນັ່ງເຮັດວຽກ ນັ່ງຫຍິບເຄື່ອງ ຫອມ ດີໆໆ. ເບິ່ງອັນຝົນຕົກລະ ອັນຫົວບ້ານອັນນີ້ມັນປົ່ງຂຶ້ນນະ ເຕັມໜ້າບ້ານເລີຍ. ເຕັມໜ້າບ້ານ ຕົ້ນຫວ່ານເດ້ ອັນນີ້ນະ ຫວ່ານດີເດີ ຫວ່ານດີ. ຍຸງກໍຫຼາຍໆ ຍຸງກໍຫຼາຍໆ. ອັນນີ້ໃຜຮູ້ເດ້ ນີ້ກິນໄດ້ບໍ່ນີ້ ຕົ້ນບອນອັນນີ້ ກຳໆນີ້. ໂອ້ ຍຸງນີ້ ອັນນີ້ກໍເຊົາແລ້ວ ຊິເອົານ້ຳມາຫົດມັນກ່ອນ ຝົນບໍ່ຕົກເນາະ. ຍຸງ ອຸ້ຍ ຍຸງຫຼາຍແທ້. ດຽວເອົາດອກໄມ້ໄປມ້ຽນກ່ອນ ດອກໄມ້ໄປມ້ຽນ ແລ້ວຊິກັບມາອີກ. ດອກໄມ້ໄປໄວ້ ດອກໄມ້ໄປໄວ້ໃຫ້ມັນຫອມ. ຍຸງ ອອກມານອກມັນບໍ່ໄດ້ ຍຸງ ຍຸງຫຼາຍ. ຍຸງຫຼາຍຫຼາຍ. ດຽວຊິເອົານ້ຳມາຫົດອັນນີ້ ເກັບເກືອປາກ່ອນ ເກືອປາແປັບໜຶ່ງ. ຢາກກິນ ກິນນອນນຳ ເຫັນໄໝ ພວກເຈົ້າ. ໂອ້ ຍຸງ ແມ່ນຫຍັງກໍກີ້ ວຸ່ນວາຍແທ້. ໂອ້ ພຸ້ນນະ ທັງຍຸງທັງຫຍັງວະ. ດຽວຊິໄປນັ່ງອາບແດດແປັບໜຶ່ງ. ມັນໄດ້ຍິນເຮົາຈັບອັນຫົວອາຫານມາ ມັນກໍຕອມໂລດເດ້. ເດ້ ສອງອັນ ພໍໄດ້ໃຫ້ມັນກິນນອນນ້ຳຍຸງລາຍ. ຫາກໍປ່ຽນນ້ຳ ພໍປ່ຽນເອງລະ. ຍຸງ ຫາກໍອອກກຳລັງກາຍແລ້ວ ເຫື່ອໄຫຼໄຂຍ້ອຍ. ນີ້ສອງໂຕນີ້ ຈອມຍຸງສອງໂຕນີ້. ບາຍບາຍທຸກຄົນ. ອັນນີ້ແມ່ນຫວ່ານເດີ ອັນນີ້ເດີ ຫວ່ານດີ. ມັນມີຫົວຄືຂີ້ໝິ່ນນີ້ແຫຼະ. ເພິ່ນວ່າຜູ້ໃດເປັນຫູດຫອນໄກ່ບໍ ເປັນອີ່ຫຍັງ ພະຍາດຍິງ ພະຍາດຊາຍເນາະ ປົວດີເພິ່ນວ່າ ກໍເລີຍເອົາມາປູກໄວ້. ບາຍບາຍ.